ທັກທາຍສະບາຍດີ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາເບິ່ງມາຊົມ ພໍ່ບ້ານພາເລາະຊິຫາແກວ່ງເບັດເນາະ ແກວ່ງເບັດຢູ່ສາຍນ້ຳຊຽງລົງ ເມືອງທ່າແຂກ ແຂວງຄຳມ່ວນ ວ່າປາມັນຍ້າຍວັງເນາະ ຝົນຕົກມື້ກີ້ນີ້ລະ ໄລຍະ 3-4 ມື້ຫຼັງ ຊ່ວງປີໃໝ່ມານີ້ລະເນາະ ຝົນຕົກແຮງໆ ລາງເທື່ອວ່າປາມັນຂຶ້ນມາໄຂ່ມາຫຍັງເນາະ ຫຼືວ່າຫຍັງລະ ຊິແກວ່ງເບັດລອງເບິ່ງ ຈັກຊິໄດ້ບໍ່ໄດ້ລະ ທ່ານຜູ້ຊົມເອີຍ ມາເບິ່ງມາຊົມນຳກັນ ວ່າມັນຊິໄດ້ປາບໍ່ ຫຼືບໍ່ໄດ້ຫຍັງເນາະ ແກວ່ງລອງເບິ່ງ ກະເທີນໄດ້ມາແລ້ວ ແຕ່ກ່ອນກະຫ້ວຍນີ້ກະປາຫຼາຍຢູ່ ແກວ່ງເບັດ ແກວ່ງເບັດ ໝານເດີ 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 ໝານ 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 ໂອ້ ວ່າຄ່ອງແທ້ເນາະ ບາດນັ້ນເນາະ ໄປບໍ່ບາດນີ້ ວ່າຄ່ອງແທ້ເດ້ ໂອ້ ໂອ້ ເປີດກ່ອນ ເປີດກ່ອນ ທ່ານຜູ້ຊົມ ມາກ່ຽວມາເຄາະຫຼາຍອັນຫຼາຍບ່ອນແທ້ເດີ ໂອ້ ໂອ້ຍ ຍ້າຍບ່ອນກ່ອນ ຍ້າຍບ່ອນກ່ອນ ບ່ອນນັ້ນລະມັນບໍ່ໄດ້ ມາເອົາບ່ອນໃໝ່ອີກ ທ່ານຜູ້ຊົມເອີຍ ບ່ອນນີ້ລະບ່ອນນ້ຳໄຫຼເນາະ ປາ ອັນນັ້ນແຫຼະ ວ່າປາສູດປາປາກນະ ມັນມັກຢູ່ບ່ອນນ້ຳໄຫຼເນາະທ່ານຜູ້ຊົມເນາະ. ມັກຢູ່ບ່ອນນ້ຳໄຫຼ. ບໍ່ຖືກ ບໍ່ຖືກ ຍັງບໍ່ຊາບເລີຍ. ມັນບໍ່ມີປາບໍ່? ບໍ່ມີປາບໍ່? ບໍ່ມີປາບໍ່ທ່ານຜູ້ຊົມ? ຄືບໍ່ອັນນັ້ນເລີຍນະ ບໍ່ຊາບເລີຍ. ໂອ້ ເອົ້າ ທ່ານຜູ້ຊົມເອີຍ ການຖ່າຍທຳເນາະ ມາແກວ່ງເບັດເຫຼື້ອມ ຢູ່ແມ່ນ້ຳໂດນນີ້ກະຈົນເມື່ອຍລະທ່ານຜູ້ຊົມເອີຍ. ຄິດວ່າຢ້ານວ່ານ້ຳໄໝ້ເນາະ ນ້ຳໄໝ້ ຝົນຕົກໄໝ້ລະ ຢ້ານວ່າມັນປາຂຶ້ນ ພວກຂຶ້ນວັງ ທາງພໍ່ບ້ານພະເລາະກໍໄດ້ອອກມາແກວ່ງ ແກວ່ງກໍຈົນເມື່ອຍແກວ່ງລະ ໄລ່ແມ່ນລະແຂນນະ. ບໍ່ເຫັນໂຕກິນເລີຍ ບໍ່ເຫັນໂຕສວາບເຫຍື່ອເລີຍ. ເອົ້າ ທັງເໝິດທັງມວນກໍຊິຢ່າລະເນາະ ຊິລົບລ້າວຕ່າວຄືນເມືອລະ ຄ່ຳມືດລະ. ດຽວນີ້ກໍຢູ່ລາວໆ 6 ໂມງຍັງ 5 ໂມງປາຍ 6 ໂມງຍັງ. ຂໍອະນຸຍາດນຳທ່ານຜູ້ຊົມຮູ້ເຫັນ ບໍ່ໝານ ບໍ່ໝານປາເດີມື້ນີ້ເດີ. ບໍ່ໝານປາ ປາມັນຍັງບໍ່ໂຮມເນາະ ຂຶ້ນ ປາຂຶ້ນກໍມັນບໍ່ໄດ້ຂຶ້ນຫຼາຍເນາະ. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍບ່ອນ. ບ່ອນໃດປາຫຼາຍໆ ພໍ່ບ້ານພາເລາະລະຊິໄປແກ່ງ. ສ່ວນຫຼາຍລະມັນຢູ່ນຳແກ້ງ ປາເນາະ ຢູ່ນຳແກ້ງບ່ອນນ້ຳໄຫຼ. ອັນນີ້ລະມັນນ້ຳກະ ມັນເປັນນ້ຳຫ້ວຍ ຫ້ວຍຊຽງລົງຊື່ມັນເນາະ. ຊິມີຢູ່ບໍ່ປາ ຫຼືບໍ່ມີກໍບໍ່ເຫັນຊາບເລີຍ. ຂໍອະນຸຍາດຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.